ແໜ້ນເອິກພີ່ນ້ອງເອີຍ. ໄວ້ຕ່ຳໆເດີ ຢ້ານມັນຕົກແຕກ ໄວ້ນັ້ນແຫຼະ. ດີທຸກທ່ານ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ. 2 ແມັດຄູນ 2 ແມັດ 50 ເອົານຳເທົ່າໃດ ບວກນຳ ກໍ່ນຳ ບວກນຳ ເທຄານ ອັນນີ້ແຫຼະ ຄົບຊຸດເລີຍນະ ພ້ອມເຂົ້າຖ່າຍເລີຍເນາະ. ໂດຍ. ຕັ້ງຫົວບິດຫົວຫຍັງຮຽບຮ້ອຍເລີຍນະ. ໂດຍ. ຖາມເພິ່ນ ເພິ່ນເອົານຳເທົ່າໃດ ແຕ່ວ່າພໍ່ຊ່າງເພິ່ນເອົານຳ 3,700,000 ພີ່ນ້ອງເອີຍເນາະ. ໂດຍ. ຄະແນນວ່າເພິ່ນເອົາສ່ຳນັ້ນແລ້ວຊິຈ້າງ ຄະແນນເພິ່ນບໍ່ເອົາແລ້ວກໍຊິໄດ້ລໍພໍ່ຊ່າງຄືເກົ່າເນາະ ພີ່ນ້ອງເອີຍ. ເພາະວ່າທາງພໍ່ຊ່າງບ່າວນິວກໍຢາກໃຫ້ເພິ່ນມາເຮັດຢູ່ດອກເນາະ ພີ່ນ້ອງເນາະ ແຕ່ວ່າທາງພໍ່ແມ່ເພິ່ນໂລດຍັງຢາກເບິ່ງຜົນງານຢູ່ນະ. ເພິ່ນກໍຢາກເຫັນນັ້ນແຫຼະເນາະ ເພິ່ນຊົດເພິ່ນຊ່ອຍມາກໍຢາກເຫັນມັນຕັ້ງຂຶ້ນນັ້ນແຫຼະ. ກໍເລີຍວ່າຊິພາກັນໂອ້ລົມກັນ ປຶກສາກັນເນາະ ພີ່ນ້ອງເນາະ. ຫາຊ່າງຜູ້ອື່ນນຳແດ່ເນາະ ພີ່ນ້ອງເນາະ ເພາະວ່າພໍ່ຊ່າງກໍມີແລ້ວສອງງານໂພດ. ເອົ້າ ນາງເປັນບ້າບໍ່? ໃສນະ? ເອົ້າ ບໍ່ ບໍ່. ເອົ້າ ນີ້ 20 ພັນນີ້ ແມ່ນຊື້ບັດເອົາ. ບໍ່. ເອົ້າ ບໍ່ເອີຍ ໄດ້ກິນຂອງຟຣີອີກແລ້ວຊັ້ນນະ ພີ່ນ້ອງເອີຍ. ບໍ່ຢາກກິນ. ອ້າວ ພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ກໍຢູ່ໃນລົດໃນລາງເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ຢູ່ເທິງລົດເທິງລາງເດີພີ່ນ້ອງເດີເນາະ ກຳລັງເດີນທາງມາເຮືອນນ້ອງນ້ອຍ ພີ່ນ້ອງເອີຍ. ເອົາຊັກໂຄກມາໃຫ້ເພິ່ນກ່ອນເນາະ ພີ່ນ້ອງເນາະ ນ້ອງນ້ອຍເຮົາ ແລ້ວກໍຊິມາປຶກສາກັນເລື່ອງຊ່າງເລີຍ ພີ່ນ້ອງເອີຍເນາະ ເປັນຈັ່ງໃດ. ເພາະວ່າຕອນນີ້ກໍເຄື່ອງເຮົາກໍມາຄົບແລ້ວຫັ້ນນະ ທາງພໍ່ແມ່ເພິ່ນກໍຍັງຖ້າເບິ່ງຢູ່ເນາະ ຖ້າເບິ່ງຜົນງານຢູ່ເນາະ ພີ່ນ້ອງເນາະ ວ່າຊິອອກມາແນວໃດໄປແນວໃດ ແຕ່ວ່າທາງຊ່າງກໍຍັງບໍ່ມີຢູ່ ພີ່ນ້ອງເອີຍເນາະ ທາງພໍ່ຊ່າງເພິ່ນກໍຍັງຍາກວຽກຍາກງານຢູ່ເນາະ ກໍເລີຍວ່າຍັງຢາກປຶກສາກັນເລື່ອງຊ່າງຢູ່ ພີ່ນ້ອງເອີຍເນາະ. ດຽວປຶກສາກັບນ້ອງນ້ອຍກ່ອນ ເລື່ອງຊ່າງເລື່ອງນັ້ນນີ້ເນາະ ພີ່ນ້ອງເນາະ ວ່າຊ່າງໃນບ້ານພໍມີຢູ່ບໍ່ເນາະ ພີ່ນ້ອງເນາະ. ຄະແນນຊ່າງບໍ່ມີກໍ ໂອ້ ພີ່ນ້ອງເອີຍ ເຫິງໄດ໋ ເປັນກະເພາະ ແຕ່ວ່ານີ້ກໍໄດ້ ເປັນກົດໄຫຼຍ້ອນ ພີ່ນ້ອງເອີຍເນາະ ມັນແໜ້ນໃນຄໍນີ້ ພີ່ນ້ອງເອີຍ. ໄປແນວນີ້ລົດແຮງບໍ່ໄດ້ກິນເຂົ້າຕົງເວລານະ ມັນລົດແຮງເປັນບາດນີ້ ພີ່ນ້ອງເອີຍ. ຈັກຊິຊື້ຢາຫຍັງກິນ ບໍ່ຮູ້ແນວຊິກິນ ພີ່ນ້ອງເອີຍ ກິນຕົວໃດກໍບໍ່ລົງ. ອືນຫຍັງລົງໄປກໍຄືແບບມັນຄາຢູ່ໃນນີ້ນະ ພີ່ນ້ອງເອີຍ. ເອົາ ຢ່າມັນດອກ ພີ່ນ້ອງເອີຍເນາະ ເຂົ້າເລື່ອງວຽກເລື່ອງງານເຮົາກ່ອນ. ກະດຽວຊິລົງໄປປຶກສາກັບນ້ອງເພິ່ນນະ ພີ່ນ້ອງເນາະ. ມື້ນີ້ບ່າວນິວກໍຊື້ໂຖຊັກໂຄກມາ. ໂອ້ຍ ຢືນກ່ອນ ພີ່ນ້ອງເອີຍ. ນ້ອຍ ໃສ ລົງມານີ້ແມ່. ແສບກະເພາະ ແສບອັນ ເອົາເລີຍເນາະ. ໃຊ້ອ້າຍຊື້ອັນຊັກໂຄກລົງມາ ອັນ ມາເອົານີ້. ສະບາຍດີ ໂດຍ ໂດຍ. ໃຊ້ຂຶ້ນມາເອົາເບິ່ງດູ. ພີ່ຂຶ້ນນັ່ງຕີນລົດມັນພີ້. ເບິ່ງ ເບິ່ງ ອ້າຍຊິຫາມໃຫ້ເບິ່ງ. ໄປ ເຈົ້າລົງມາເບິ່ງ ເຈົ້າລົງມາລຸ່ມພີ້ ອ້າຍຊິຫາມ. ໂອ້ຍ ເນາະ ຊື້ມາແຕ່ເຊໂນພຸ້ນໃດ໋. ໃສ່ໜ້ອຍ ແມ່ໄປ ໄປຖ່າຍຮູບກັນ ແຍ່ງຫາລົງມານີ້ ໂອເຄ. ແໜ້ນເອິກພີ່ນ້ອງເອີຍ ໄວ້ຕ່ຳໆເດີ ຢ້ານມັນຕົກແຕກ ໄວ້ນັ້ນແຫຼະ. ນີ້ພີ່ນ້ອງເອີຍ ອຸປະກອນເຮົາກໍຖືວ່າຄົບເລີຍແລ້ວເດ້ພີ່ນ້ອງເອີຍເນາະ ຄົບເລີຍລະ ຄົບເລີຍເນາະ ຊາຍແຮ່ກໍມີລະ ບໍ່ຄົບແຕ່ຊ່າງພີ່ນ້ອງເອີຍເນາະ ຍາກນຳຊ່າງນີ້ແຫຼະບາດນີ້ພີ່ນ້ອງເອີຍ. ທາງພໍ່ຊ່າງກໍຄືຮູ້ແຫຼະ ລາວຄາວຽກຄາງານພີ່ນ້ອງເອີຍເນາະ ວຽກລາວກໍຮັບຫຼາຍງານ ໜຶ່ງ ສອງ ສອງງານແຫຼະ ຫ້ອງນ້ຳນ້ອງອູນ້ອງອີກໍຍັງບໍ່ທັນໄດ້ແລ້ວຢູ່ ເຮືອນກໍຍັງບໍ່ທັນໄດ້ແລ້ວ ນ້ອງອູນ້ອງອີກໍໄດ້ເນາະພີ່ນ້ອງເນາະ. ໄປນັ່ງແຖວນີ້ແຫຼະ ໄປເອົາສາດມານັ່ງໄປຊະໄປ ດຽວເຮົານັ່ງລົມກັນໃນແຖວນີ້ແຫຼະເຮົານະ. ພີ່ນ້ອງເອີຍ ມື້ຄືນນີ້ກໍກິນໝູກະທະພີ່ນ້ອງເອີຍເນາະ ກໍຈົນເມືອກໍຈົນຄ່ຳພີ່ນ້ອງເອີຍ ເມືອຈົນຄ່ຳ. ມີທັງບ່າວຕຽງ ບ່າວລີ ບ່າວຍາວ ບ່າວຕູນ ບ່າວໄລ ພີ່ນ້ອງເອີຍ ມານັ່ງກິນນຳກັນ ມື້ວານນີ້ກໍໄດ້ ເມືອຮອດເຮືອນກໍເດິກເລີຍ ບ່າວນິວກໍໄດ້ບາດນີ້ເນາະ. ໃຫ້ນ້ອງນ້ອຍໄປເອົາສາດມາໃຫ້ຢູ່ ພີ່ນ້ອງເອີຍ ເອົາສາດມານັ່ງປູນັ່ງໂອ້ລົມກັນກ່ອນ ພີ່ນ້ອງເອີຍ. ຄືມາເຮັດແດງໄປລອຍແທ້ມື້ນີ້ຮະ ວ່າ ປູໃສ່ ໄດ້ແລ້ວແຫຼະ ບ່ອນມັນຫົ່ມນະ ປູນີ້ແຫຼະ ນີ້ປູນີ້ກໍໄດ້ນີ້ ນີ້ ມັນບໍ່ແດດດອກນະ ໂອ້ຍ ສ່ຳນີ້ກໍວ່າແດດ ໄປຫາກົບຫາຂຽດຫັ້ນເດ້ ຊັ້ນນະ. ອັນນີ້ກໍຢ່າມັນ ອັນນີ້ກໍນັ່ງ ຢ້ານແຕ່ແດດ. ນະ ແດດຊະບໍ? ບໍ່ໄດ້ແດດຊ້ຳ. ເອົາ ພີ່ນ້ອງເນາະ ຊ່ວງນີ້ກໍມີແຕ່ບຸນກັບບຸນ ພີ່ນ້ອງເອີຍເນາະ ບຸນທາດໂພນ ຊ່ວງນີ້ກໍບຸນທາດພະນົມ ພີ່ນ້ອງເອີຍ ຢາກໄປຫຼິ້ນບຸນທາດພະນົມພຸ້ນ ບ່າວນິວນະ ແຕ່ກໍຍາກ ພີ່ນ້ອງເອີຍ ຕ້ອງໄດ້ໃຊ້ເງິນຫຼາຍ ເພາະວ່າມັນໄດ້ຂ້າມໄປຝັ່ງໄທພຸ້ນເດ້. ເຄີຍໄປບໍ່ນ້ອຍ ບຸນທາດພະນົມນ້ອຍ? ບໍ່. ຖ້າອ້າຍລວຍກ່ອນເດີ ຊິພາໄປ. ເປັນໃດ ອີ່ມຄັກບໍ່ມື້ຄືນນີ້? ແຊບຢູ່ບໍ່ ໝູກະທະ? ແຊບ. ເຂົາບໍ່ຍາວມາຢູ່ບໍ່ມື້ນີ້? ມາແຕ່ 9 ໂມງ. ມາແຕ່ 9 ໂມງ. ຫາກອອກໄປເມື່ອກີ້ ກິນແກງໜໍ່ໄມ້ເດ້. ຮະ? ກິນແກງໜໍ່ໄມ້ເດ້ ແກງໜໍ່ໄມ້. ແກງໜໍ່ໄມ້ຢູ່ນີ້? ນັ້ນແຫຼະ. ຄືບໍ່ຖ້າອ້າຍຈັກດີ້ອັນນີ້ເນາະ ໃຜກະ. ເຮີ້ຍ ແມ່ນຫຍັງ ອ້າຍຍັງບໍ່ທັນໄດ້ຕື່ນບໍ່? ໃຜເວົ້າ? ໃຜເວົ້າອ້າຍບໍ່ຕື່ນ? ກໍບໍ່ຍາວແຫຼະ. ແຊບບໍ່? ຍັງບໍ່ທັນໄດ້ກິນ. ຮະ? ແກງໜໍ່ໄມ້ຫະ? ແຊບ. ໃຜແກງບໍ່ຍາວ? ຄືໄດ້ຍິນສຽງລົດດຸດ. ດຽວເພິ່ນຊິໄປໃສນີ້ເນາະ? ອ້າຍເຫັນມັນຕັດຫົນທາງໃໝ່ຢູ່ພຸ້ນ. ສຽວລົດອ້ອຍເຂົ້າມາໄປຈັກ. ແມ່ນແຫຼະ. ແມ່ນໆ. ແມ່ນບໍ່? ແມ່ນ. ມີສວນອ້ອຍບໍ່ຢູ່ໃນ? ມີທາງ. ລົມແຮງໆ. ຫຼາຍຢູ່ ເພິ່ນແປງທາງໃໝ່. ເຈົ້າຊິມາຕັດອ້ອຍ? ໃຜມາຕັດອ້ອຍ? ບໍ່. ແລ້ວ ເຂົາເຈົ້າແປງທາງເດ້ ເຂົາຊິມາຕັດອ້ອຍຢູ່ພຸ້ນ. ຢູ່ໃສ? ພຸ້ນເດີ. ເຂົາຕັດຢູ່ພຸ້ນແມ່ນແລ້ວລະບໍ່? ແລ້ວແລ້ວ. ອັນນັ້ນ ອ້າຍຊື້ອັນນີ້ມານະ 200,000 ເດີ. ໂດຍ. ເປັນເງິນສົມທົບກັນຄືເກົ່າຫັ້ນແຫຼະ ເງິນໃຫຍ່ເພິ່ນນັ້ນແຫຼະ. ຢູ່ນີ້ເພິ່ນຂາຍ 200,000 ປາຍ ແຕ່ຊື້ມາແຕ່ເຊໂນ 200,000 ພີ່ນ້ອງເອີຍ ຊື້ຮ້ານເອື້ອຍຫວຽດເກົ່າຫັ້ນແຫຼະ ລາຄາມັນຖືກແດ່. ກະມີແຕ່ເຈົ້າຂອບມົກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນເດີເນາະ ຜູ້ທີ່ເພິ່ນສົມທົບເງິນເຂົ້າມາ. ມານັ່ງດີໆ ປິ່ນໜ້າຫາເພິ່ນກວ່າ. ໂອເຄ ນົບມືຂອບມົກຂອບໃຈເພິ່ນໂລດ. ອ້າຍສອນບໍ່? ບໍ່ເປັນ. ບໍ່ເປັນກໍເວົ້າຊ່ຳຊິເປັນ. ຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີ ທຸກທ່ານ ທຸກທ່ານ. ໂອ້ຍ ສອນ ສອນ ເວົ້າບໍ່ເປັນ. ໃຫ້ເພິ່ນຢູ່ດີມີແຮງກໍເວົ້າໄປກວ່າ. ອ້າຍສອນ ອ້າຍສອນ. ບໍ່ ບໍ່ ບໍ່. ໂອ້ຍ ສອນ ສອນ. ຍົກມືຂຶ້ນ. ແລ້ວ ຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ. ຂໍໃຫ້ເພິ່ນຢູ່ດີມີແຮງ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ, ລ່ຳໆລວຍໆ. ສາ ທຸເນາະ. ໂອ້ຍ ເປັນກະເພາະພີ່ນ້ອງເອີຍ. ໂອ້ ຍາກເດ້ ມັນຄາຈະລໍຢູ່ໃນນີ້. ແລ້ວກໍອາດຈະປຶກສາເລື່ອງຊ່າງຫັ້ນແຫຼະ. ໃນບ້ານໃນເມືອງເຮົາບໍ່ມີບໍ່ຊ່າງ? ມີ. ລອງປຶກສາເພິ່ນມາເບິ່ງລາຄາດູ ໃຫ້ເພິ່ນມາຕີລາຄາເບິ່ງດູ. ມີຢູ່ບໍ່ໃນບ້ານນະ? ມີ. ເຂົາເຈົ້າຄາວຽກ ເຂົາເຈົ້າເຮັດເຮືອນ ມີ ແຕ່ວ່າເຂົາເຈົ້າບໍ່ວ່າງ. ເຂົາບໍ່ວ່າງ. ແມ່ນ. ຊ່າງທີ່ວ່າງບໍ່ມີເລີຍ. ເຮົາກະບໍ່ຮູ້ອັນ ຫາເບິ່ງເດີ. ໂດຍ. ມີແຕ່ເຂົ້າບ້ານແລ້ວໄປຫາເບິ່ງ ບອກພໍ່ເຈົ້ານະໄປໂລດ. ໂດຍ ໂດຍ. ໄປຫາມື້ນີ້ກໍໄດ້ ເພາະວ່າອ້າຍເຫັນລາວບໍ່ໄດ້ເຮັດຫຍັງ ລາວຢືນ. ລາວມາແຕ່ລ້ຽງງົວ. ບໍ່ ເຈົ້າກໍໄປລ້ຽງແທນມື້ນີ້ ໃຫ້ພໍ່ໄປ ບັດເຮົາມາໄປລ້ຽງງົວເດ້ ເຂົາເຈົ້າມາບໍ່ພໍ້ເຮົາເດ້ຊະ. ອ້າຍຊິໄປຫາຢູ່ບ່ອນລ້ຽງງົວ. ຢ້ານ ກໍໄຄຢູ່ ຢ້ານຄົນອື່ນນັ້ນແຫຼະມາຊະເນາະ ມາເສຍຖ້ຽວ ມາສ່ຳນີ້ກໍດີແລ້ວວ່າຊັ້ນອີກເດ້. ເອົ້າ ກໍໃຫ້ໄປຫາຢູ່ບ່ອນລ້ຽງຄວາຍ. ຊິໄປຫາພໍ້ບໍ່ແຫຼະ? ຊິໄປຫາພໍ້ບໍ່ແຫຼະ? ເຈົ້າກໍຢູ່ບ່ອນໃດບ່ອນໜຶ່ງນີ້ກໍພໍ. ໄປຜູກມ້ຽນແລ້ວກໍມານອນຢູ່ຄືລາວເດ້ ຊິເປັນຫຍັງ? ໄຄຢູ່. ເຂົາຫຼຸດທາງ ມີແຕ່ໃຫ້ພໍ່ຈະໄປເດີ. ໂດຍ. ຖ້າບໍ່ໄປແລ້ວບໍ່ໄດ້ໃດ໋. ຫ້ອງນ້ຳເຈົ້າ ໄປຫາເບິ່ງເນາະ ກໍບໍ່ເມື່ອຍບໍ່ຫຍັງດອກ. ໂດຍ. ຖາມເພິ່ນ ໃຫ້ເພິ່ນມາເບິ່ງ 2 ແມັດຄູນ 2 ແມັດ 50 ເອົານຳເທົ່າໃດ? ໂດຍ. ບວກນຳ ກໍ່ນຳ ໂບກນຳ ເທຄານ ອັນນີ້ແຫຼະ ຄົບຊຸດເລີຍນະ ພ້ອມເຂົ້າຖ່າຍເລີຍເນາະ. ໂດຍ. ຕັ້ງຫົວວິດຫົວຫຍັງຮຽບຮ້ອຍເລີຍນະ. ໂດຍ. ຖາມເພິ່ນ ເພິ່ນເອົານຳເທົ່າໃດ? ແຕ່ວ່າພໍ່ຊ່າງເພິ່ນເອົານຳ 3,700,000 ພີ່ນ້ອງເອີຍເນາະ. ໂດຍ. ຄະແນນວ່າເພິ່ນເອົາສ່ຳນັ້ນແລ້ວຊິຈ້າງ ຄະແນນເພິ່ນບໍ່ເອົາແລ້ວກໍຊິໄດ້ລໍພໍ່ຊ່າງຄືເກົ່າເນາະ ພີ່ນ້ອງເອີຍ. ເພາະວ່າທາງພໍ່ຊ່າງບ່າວນິວກໍຢາກໃຫ້ເພິ່ນມາເຮັດຢູ່ດອກເນາະ ພີ່ນ້ອງເນາະ ແຕ່ວ່າທາງພໍ່ແມ່ເພິ່ນລົດຍັງຢາກເບິ່ງຜົນງານຢູ່ນະ. ເພິ່ນກໍຢາກເຫັນນັ້ນແຫຼະເນາະ ເພິ່ນຊົດເພິ່ນຊ່ອຍມາກໍຢາກເຫັນມັນຕັ້ງຂຶ້ນນັ້ນແຫຼະ. ກໍເລີຍວ່າຊິພາກັນໂອ້ລົມກັນ ປຶກສາກັນເນາະ ພີ່ນ້ອງເນາະ. ຫາຊ່າງຜູ້ອື່ນນຳແດ່ເນາະ ພີ່ນ້ອງເນາະ ເພາະວ່າພໍ່ຊ່າງກໍມີແລ້ວສອງງານພຸ້ນ. ແຖມລາວເຮັດຜູ້ດຽວຊ້ຳ ກໍເພື່ອຊິແລ້ວອີກ ບໍ່ແມ່ນງ່າຍອີກ ພີ່ນ້ອງເອີຍ. ໂອ້ ເນາະ ກໍເລີຍວ່າຫາຊ່າງໃໝ່ເພີ່ມອີກຜູ້ໜຶ່ງຊະເນາະ ພີ່ນ້ອງເນາະ. ທາງທີມງານລຸງອາດກະເພິ່ນຍັງຄາວຽກຢູ່ ພີ່ນ້ອງເອີຍເນາະ. ທາງລຸງອາດເພິ່ນກະຄືວ່າແຫຼະເນາະ ພີ່ນ້ອງເນາະ ເພິ່ນຍ້າຍໄປຢູ່ເມືອງຊົນລະ. ທາງລຸງອາດກໍໄດ້ ເປັນຫຍັງ? ອີ່ມລະ. ອີ່ມ? ກິນຫຍັງມາຈັ່ງອີ່ມ? ກິນຂະໜົມ. ຊັ້ນແຫຼະພີ່ນ້ອງເອີຍເນາະ. ຊິເວົ້າກໍຍັງຂີ້ຄ້ານນະພີ່ນ້ອງເອີຍ ມື້ນີ້ຈັກເປັນໄປຫຍັງ. ຊິເວົ້າກໍຍັງຂີ້ຄ້ານເວົ້າ. ຂີ້ຄ້ານຫຼືບໍ່ມີແນວເວົ້າ? ບໍ່ອຶດແນວເວົ້ານະ ຂີ້ຄ້ານເວົ້າ. ເວົ້າຫຍັງແຫຼະ? ເວົ້າໄດ້ໝົດ. ອ້າຍກໍຖາມ ເຮົາກໍຕອບ. ເວົ້າໄດ້ໝົດອ້າຍນະ. ເວົ້າກໍເວົ້າດີກວ່າ ແຕ່ຂີ້ຄ້ານເວົ້າຢູ່ດຽວນີ້. ກິນກ່ອນ. ປ້າ ທ້ອງ. ຫຶ? ທ້ອງຫະ. ເປັນຫຍັງ? ໜ້າໂກກໂກກ. ໜ້າໂກກໂກກ. ເປັນຫຍັງຫັ້ນນະ? ອຶ່ງອ່າງຢູ່ ຢູ່ໃນນີ້. ບໍ່ມີຫຍັງ. ຄືຮ້ອງຊັ້ນນະ? ມາເດີພີ່ນ້ອງເດີ ກິນປີໂປ້. ຄະແນນຊ່າງເຂົາມາເຮັດນີ້ກໍບໍ່ເກີນທິດໜຶ່ງດອກ ກໍແລ້ວແຫຼະພີ່ນ້ອງເອີຍ. ຄະແນນຊ່າງກໍຈັກສອງສາມຄົນນະ ແປັບດຽວເພິ່ນຊ່ອຍກັນເຮັດ. ເຂົ້າໄປຫາເບິ່ງ ຊ່າງຢູ່ບ້ານນາແພງເນາະ ພີ່ນ້ອງເອີຍ. ເອົາ ໂອເຄແລ້ວຊັ້ນນະເນາະ. ຍັງຂາດຕົວໃດເນາະ ບາດນີ້? ເຫຼັກຕະປູເນາະ. ດຽວມື້ຊ່າງມັນມາຈັ່ງຖາມເພິ່ນ ເຫຼັກຕະປູ ມັນໃຊ້ເບີຫຍັງ? ມີໃຜແດ່ເຂົ້າມາມື້ເຊົ້ານີ້ເກາະ? ບ່າວຍາວ ບ່າວໄລ. ແມ່ນ. ບ່າວໄລມາບໍ່? ບ່າວໄລບໍ່ໄດ້ມາ. ຫັ້ນ ຄືແມ່ນຊະ? ກໍຟັງບໍ່ຄັກເດ້. ເຂົາບ່າວຕ້າກໍ ບ່າວຕ້າກໍມາ. ໄປ ເວັນນີ້ໄປກ້ານບໍ່ເວັນນີ້? ໄປຂຸດ. ໄປຂຸດ. ອ້າວ ໄປກ້ານມາແມ່ກາງຄືນຊິໄປໄດ້ບໍ່? ອ້າວ ໄປກັບກາງເວັນ ມັນຕ່າງກັນຊະບໍ່ ກາງເວັນກັບກາງຄືນ? ກໍຕ່າງ. ອ້າວ ເອີ້ນບໍ່ຄືກັນບໍ່ຊັ້ນນະ? ກາງຄືນເຮົາອັນຖືໂຄມມັນມືດເດ້. ກ້ານເຂົາເອີ້ນບັດນີ້. ກາງເວັນບັດເຮົາບໍ່ໄດ້ຖືໂຄມ ມັນແຈ້ງເດ້ກາງເວັນ ເຮົາກໍເຫັນຮຸ່ງຢູ່. ເອີ ໄປຂຸດບັດນີ້. ແມ່ນ. ຊ່າງເປັນ ເອີ້ນບໍ່ຄືກັນເວີຍພີ່ນ້ອງເອີຍ. ແຕ່ທີ່ຈິງກໍໄປຫາຂຽດອັນດຽວກັນນັ້ນ. ແມ່ນ. ຫາຂຽດບໍ່ເຊົ້ານີ້? ແມ່ນ ຫາຂຽດ. ເປັນກະເພາະພີ່ນ້ອງເອີຍເນາະ ເບື່ອເດ້. ກິນໄຂ່ກ່ອນ. ນ້ອຍຫາຕຳຫຸ່ງມາກິນແດ່ໄປ. ອ້າຍຕຳບໍ່? ບໍ່ແລ້ວ ເຈົ້າແຫຼະຕຳໃຫ້ກິນ. ຕຳບໍ່ເປັນ. ຍັງຢູ່ບໍ່ບັກຫຸ່ງນະ? ຍັງ ບໍ່ຫຼາຍນີ້. ຫຼາຍບໍ່? ຫຼາຍ. ພໍນີ້ກໍຈັກໜ່ວຍຈັກໃດ? ໄປ ໄປເອົາ. ໄປ ໄປ. ຄັນຂາຍ ຂາຍໜ່ວຍເທົ່າໃດ? ໜ່ວຍ 5 ໜ່ວຍ 10. 5 ໜ່ວຍ 10 1000 ໜຶ່ງ. ແມ່ນ. ນ້ອງເອີຍ ຕົ້ມໄຂ່ມາກິນ. ກິນບໍ່ໄດ້. ຢາງມະຕູມ ພີ່ນ້ອງເອີຍ. ໄຂ່ບໍ່ສຸກ. ສຸກ. ບໍ່ສຸກ. ແຊບເລີຍນີ້. ເພື່ອຊິຕົ້ມໄດ້ຊັ້ນແມ່ນງ່າຍເດ້ນ້ອຍເອີຍ. ແບບໃດ? ຕົ້ມແບບໃດ? ຈະຕົ້ມເປັນບໍ່ ໃຫ້ໄຂ່ມັນເປັນແນວນີ້? ເປັນ. ບໍ່ເຊື່ອ. ຈັກນາທີເອົາ? 5 ນາທີ ບໍ່ແມ່ນ ຈັກນາທີ? 4 ນາທີ. ໄຂ່ເປັດເດີພີ່ນ້ອງເດີເນາະ ມັນຈັ່ງເຍີ້ມແບບນີ້. ແຊບ ແຊບ. ໄປພີ່ນ້ອງເອີຍ ແບະໝາກຫຸ່ງກ່ອນ ພໍໄດ້ມ້ຽນຕຳກິນພີ່ນ້ອງເອີຍ. ພີ່ນ້ອງເອີຍ ແໜ້ນເອິກ. ໜອງນີ້ບົກໝົດເລີຍນະເນາະ. ແມ່ນ. ພີ່ນ້ອງເອີຍ ມື້ນັ້ນມາງົມປາກັບລຸງໜວດໄດ້ເສີຍເນາະ. ໄດ້. ໄອ້ກິນປີ້ງປາເດນ້ອຍ. ບໍ່ມີປາ ມີຢູ່ນອກ ຢູ່ນອກ ໄປ. ພີ່ນ້ອງເອີຍ. ເອົາໜ່ວຍໃຫຍ່ບໍ່? ໂອ້ ເອົາໜ່ວຍໃຫຍ່ແລ້ວ. ຄັ້ງແລກທີ່ນ້ອງນ້ອຍເອົາໃຫ້ພີ່ນ້ອງເອີຍ. ໃຊ້ເອົາໜ່ວຍໃດໃຫ້? ເອົາໜ່ວຍນີ້ບໍ່? ໜ່ວຍນີ້. ເອົາໝົດ ໜ່ວຍໃດໃຫ້ເອົາໝົດ. ເອົາຈັກໜ່ວຍ? ໜ່ວຍດຽວພໍແລ້ວ. ສົມມຸດຂາຍນີ້ໜ່ວຍເທົ່າໃດນ້ອຍ? 10 ພັນ 5 ພັນ. ສ່ຳໃນມືເຈົ້າຂາຍໜ່ວຍເທົ່າໃດ? 10 ພັນ. 10 ພັນ ສ່ຳນີ້. ແມ່ນ. ໄປໆ ໄປຮົ່ມພຸ້ນປະ. ນັ້ນເລີຍ ແບບຂາຍໜ່ວຍ 10 ພັນ ອ້າຍຊື້ໜ່ວຍ 20 ພັນ. ຮະ? ບໍ່. ບໍ່ຫຍັງ? ບໍ່ຂາຍ. ຂາຍ. ຂາຍ. ເອົາ ໃຫ້ອ້າຍຊື້ບໍ່? ບໍ່ເອົາເງິນ. ບໍ່. ເປັນຫຍັງຊິບໍ່ເອົາ? ບໍ່ເອົາ. ເປັນຫຍັງຊິບໍ່ເອົາ? ໃຫ້ອ້າຍຊື້. ບໍ່ ບໍ່ ບໍ່. ເອົ້າ ນາງ ບໍ່ ບໍ່ ເປັນບ້າບໍ່? ໃສ່ນະ ເອົາ. ບໍ່ ບໍ່. ເອົາ ນີ້ 20 ພັນນີ້. ບໍ່. ແມ່ນຊື້ບັດເອົາ. ບໍ່. ເອົາ ໂອ້ຍເອີຍ ໄດ້ກິນຂອງຟຣີອີກແລ້ວຊັ້ນນະ ພີ່ນ້ອງເອີຍ. ບໍ່ຢາກກິນບໍ່ຂອງຟຣີ? ຮະ? ບໍ່ຢາກກິນບໍ່ຂອງຟຣີ? ເອົ້າ ບໍ່ໄດ້ກິນດອກ ກໍເອົາຕິເອົາ. ບໍ່. ໝໍນີ້ ເອົາຊັ້ນນະ ພີ່ນ້ອງເອີຍ ບໍ່ປະຕິເສດເດ້ ບ່າວນິວກໍໄດ້ ບໍ່ເອົາແລ້ວກໍໄດ້. ສົມມຸດຂາຍໜ່ວຍ 10 ພັນຕິ ຊ່ຳນີ້. ແມ່ນ. ໃສ່ເບິ່ງດູ ເບິ່ງ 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 ມັນຊິສຸກແລ້ວຕິອັນນີ້ຮະ? ແມ່ນ. ຮະ? ມາແລ້ວກໍ ໂອ້ຍ ອີຫຍັງ ບໍ່ ໄອ້ເວົ້າມະລະກໍຊື່ໆ ພີ່ນ້ອງເອີຍ. ແມ່ນຕຳກິນ ພີ່ນ້ອງເອີຍເນາະ. ໄປຫານ້ອງຂວັນບໍ່? ໃຫ້ນ້ອງຂວັນຕຳສູ່ກິນບໍ່ ພີ່ນ້ອງເອີຍ? ນ້ອງຂວັນນີ້ຕຳແຊບໄດ໋ ພີ່ນ້ອງເອີຍເນາະ. ເອົາຂຶ້ນລົດໄປໄດ໋ ຄັນບໍ່ເອົາເງິນແລ້ວກະ ເອົານີ້. ບໍ່. ເອົາແມ່ນໂລດເອົາ ເອົາແມ່ນຊື້ບັດເອົາ. ບໍ່. ຢ້ານຮອດເງິນບາດນີ້ ພີ່ນ້ອງເອີຍເນາະ. ເອົາແລ້ວກໍຢ່າແລ້ວ ເຂົ້າຖົງຄືນເດີ ພີ່ນ້ອງເອີຍເນາະ ບໍ່ຍາກຈັກດິ. ເອົາ ຂອບມົກຂອບໃຈຫຼາຍໆເດີ ນ້ອງນ້ອຍເດີເນາະ ໂດຍ ທີ່ແບ່ງປັນ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ທາງບ່າວນິວກັບນ້ອງນ້ອຍກໍຊິຂໍໂຕລ່ຳລາກ່ອນ ພີ່ນ້ອງເອີຍເນາະ. ຈົກຂີ້ດັງແລ້ວກໍເອົາມາອົມ ເອົາມາລ້ຽງແມ່ນບໍ່? ສະບາຍດີ ເອົາ ຢູ່ດີມີແຮງເດີ ພີ່ນ້ອງເດີ. ບາຍບາຍ ເວົ້າຫຍອກກັນເດີ ພີ່ນ້ອງເດີ. ເອີ.